ຂາຍ? ຂາຍຫຍັງ? ຂາຍ ຂ້ອຍຢາກໄດ້ບັດເຕີມເງິນ. ໝາເຈົ້ານະຂາຍ? ໂອ້ ຄືເຈົ້າບໍ່ມີເນັດ ຊິຂາຍໝາແລ້ວກະຊິຊື້ບັດເຕີມເງິນ. ແມ່ນ. ໂອ້ ໝາໂຕໃດ? ແປກອີ່ຫຼີທຸກຄົນເອີຍ. ພຸ້ນ ໝາໂຕນັ້ນ ສາວຫອມວ່າຊິຂາຍ ຂາຍແລ້ວກະຊື້ບັດເຕີມເງິນ. ໂອ້ 50,000 ກີບ. 50,000 ກີບ. ສາວຫອມ ຄັນຜູ້ບ່າວຝັ່ງໄທເຈົ້າມັກນີ້ ເຈົ້າຊິມັກອີ່ຫຼີບໍ່? ມັກ. ມັກອີ່ຫຼີ? 100 ເປີເຊັນ? ຮ້ອຍ. ຄັນຜູ້ບ່າວຝັ່ງໄທມັກແລ້ວ ເຈົ້າຊິຢູ່ໃສ? ຢູ່ນຳອີ່ພໍ່ ຫຼືວ່າຢູ່ຝັ່ງໄທ? ຢູ່ຝັ່ງໄທກໍໄດ້. ຢູ່ຝັ່ງໄທກໍໄດ້ບໍ່? ຈັກເປີເຊັນ? ຂໍເປີເຊັນແດ່ດູ ລ້ານບໍ່ ຫຼືວ່າ 10 ເປີເຊັນ? ຄັນ 10 ເປີເຊັນແລ້ວບໍ່ເອົາເດີ. ຮ້ອຍ. ຮ້ອຍເລີຍ? ອໍ ສະແດງວ່າຂ້ອຍຊິໃຫ້ປັບໝາກ 10 ເລີຍ. ອາຍຸຫຼາຍກໍເອົາບໍ່? ເອົາ 50 ກໍເອົາ 60 ກໍເອົາ. ອໍ ເຂົາຊິເຮັດວຽກບໍ່ໄດ້ເດ້ຊະ? ບໍ່ໄດ້ກໍຢ່າບໍ່? ຫຼັງຈາກເຈົ້າຊິຂາຍໜໍ່ໄມ້ນີ້ແລ້ວ ເຈົ້າຢາກໄດ້ຫຍັງເອົາ? ຢາກໄດ້ໂທລະສັບ. ຢາກໄດ້ໂທລະສັບ ກັບຫຍັງແດ່? ໂທລະສັບກັບພັດລົມ. ພັດລົມ. ໂອ້ ໂອ້ ຕອນນີ້ທຸກຄົນນີ້ ຄືຜູ້ສາວເອົາໝາກສີດາ ໝາກສີດາ ປາໄຫຼໂອ້ຍບໍ່? ພາສາເຮົາກໍຄືປາໄຫຼໂອ້ຍ. ໃສ? ໂອ້ ມະເຂືອເຈົ້ານີ້ສຸກແລ້ວ ສາວຫອມເອີຍ. ຮະ ໂອ້ຍ ຕົກມາແລ້ວ. ອັນນີ້ໝາກກ້ຽງບໍ່? ປູກໝາກກ້ຽງນີ້ເນາະ. ໝາກສີດາສຸກແລ້ວ ບໍ່ຢາກ ມັນສຸກໂພດສ່ຳນີ້ນະ. ຈັກລອງ. ໂອ້ ຂຶ້ນເອົາໂລດ ຢູ່ໃສ? ຈັກໝາກ ຍັງຫຼາຍບໍ່? ຍັງຫຼາຍແຕ່ບໍ່ສຸກ. ໂຕມັນບໍ່ສຸກຫັ້ນແຫຼະແຊບ ສຸກແລ້ວບໍ່ແຊບໄດ໋ ສາວຫອມເອີຍ. ໝາກສີດາສາວຫອມທຸກຄົນ ມີແຕ່ໂຕດິບເນາະ. ໄມ້ນີ້ກໍໄມ້ສຳລັບເມ້ນໝາກໄມ້. ປົກກະຕິນ້ອງເມ້ນນະ ມັກດິນໄມ້ຢູ່ພຸ້ນທຸກຄົນ ແຕ່ວ່າບໍ່ມີແລ້ວເນາະ ກິນໄປໝົດແລ້ວ. ໃຊ້ນ້ຳລ້າງມືຢູ່ນີ້. ໃສ່ ໃສ່. ຕອນນີ້ສາວຫອມກໍຊິໄດ້ປາດໜໍ່ໄມ້ທຸກຄົນ. ປາດໝົດບໍ່ຜູ້ດຽວເຈົ້ານະ? ໝົດບໍ່? ອີ່ແມ່ເຈົ້ານີ້ໄປເອົາໜໍ່ໄມ້ມາແຕ່ໃສ ສາວຫອມ? ຢູ່ປ່າ. ຢູ່ປ່າ ໃກ້ບໍ່? ເອົາ ກໍໃກ້. ບ່ອນໃດ? ບ່ອນໄຮ່ເຈົ້າບໍ່? ໂອ້ ໄກເນາະ ບ່ອນເຮົາໄປເນາະ. ລາວຂີ່ລົດບໍ່? ບໍ່. ຍ່າງເອົາ? ອໍ ບໍ່ມີລົດ. ບໍ່ມີລົດເນາະ ກໍເລີຍຍ່າງເອົາ. ສ່ວນອີ່ແມ່ສາວຫອມກໍພຸ້ນ ຢູ່ພຸ້ນທຸກຄົນເດີ. ສາວຫອມກໍບໍ່ໄດ້ເຮັດນຳກັນກັບອີ່ແມ່ເນາະ ເຮັດຄົນລະບ່ອນ. ສ່ວນອີ່ແມ່ເຈົ້າກໍຕົ້ມບໍ່? ຕົ້ມ. ເຈົ້າກໍປາດ. ໂຮມເງິນແລ້ວເຈົ້າຊິຊື້ຫຍັງ ສາວຫອມ? ຊື້ໂທລະສັບ. ຮະ? ຊື້ໂທລະສັບ? ໂອ້ ໂທລະສັບ ຢາກໄດ້ໂທລະສັບ. ໂທລະສັບນ້ອງເພບໍ່? ເພຫຼາຍມື້ແລ້ວບໍ່? ເພ ຫຼາຍມື້ແລ້ວບໍ່? ຫຼາຍມື້ແລ້ວ ແຕ່ຂ້ອຍໄປແປງໄມ້ ໄປແປງໄມ້. ເທົ່າໃດຈະແປງນະ? 400,000 ກີບ. ໂອ້ 400,000 ກີບ. ຄັນເປັນອ້າຍ ອ້າຍເປັນຊ່າງນີ້ບໍ່ເອົາເງິນເລີຍນຳເຈົ້າ ແປງຟຣີໂລດ. ອັນຄົນງາມໆນະ ອ້າຍບໍ່ເອົາໄດ໋. ບໍ່ທູບໍ່ສາວຫອມ? ບໍ່. ອັນນີ້ນະ ບໍ່ທູບໍ່? ບໍ່. ບໍ່ທູເລີຍ? ອໍ ກໍຄືຈັ່ງຊີ້ແລ້ວເລີຍບໍ່? ຈະລ້າງ ລ້າງ. ຕ້ອງໄດ້ລ້າງອີກ? ອໍ ຄິດວ່າບໍ່ລ້າງ. ເພື່ອຊິໄດ້ເງິນມາບໍ່ແມ່ນເລື່ອງງ່າຍນະສາວຫອມເນາະ. ແມ່ນ. ເຈົ້າເຮັດນະເຮັດເຈນະ. ຫຶ? ປ້າເຈົ້າເຮັດນະເຮັດເຈ. ຂາຍ? ຂາຍຫຍັງ? ເອົາກໍຂາຍ ຂ້ອຍຢາກໄດ້ບັດເຕີມເງິນ. ໝາເຈົ້ານະຂາຍ? ເອີ. ໂອ້ ກໍຄືເຈົ້າບໍ່ມີເນັດ ຊິຂາຍໝາແລ້ວກະຊິຊື້ບັດເຕີມເງິນ. ແມ່ນ. ໂອ້ ໝາໂຕໃດ? ແປກອີ່ຫຼີທຸກຄົນເອີຍ. ພຸ້ນ ໝາໂຕນັ້ນສາວຫອມວ່າຊິຂາຍ ຂາຍແລ້ວກໍຊື້ບັດເຕີມເງິນ. ໂອ້ 50,000 ກີບ. 50,000 ກີບ. ເຂົາຊື້ແລ້ວບໍ່? ຈະມີຄົນຊື້ແລ້ວ. ມີແລ້ວ? ເອົ້າ ຄັນຂ້ອຍບໍ່ຊື້ຊ້ຳ ຈ່ອຍໆໂຕ ໝາໂຕຈ່ອຍໆ 50,000 ກີບ ບໍ່ເອົາຊ້ຳທຸກຄົນເອີຍ. ເອົ້າ ໝາງາມເດ້. ໝາງາມ. ໂອ້ ຄັນໝານໃຄແນ່ ໝານີ້ຈັກກໍບໍ່ອອກແຕ່ເຮືອນຊ້ຳ ຢູ່ແຕ່ໃນເຮືອນ. ມັນໄດ້ ເຄີຍໄດ້ບໍ່ກະຮອກ? ອໍ ຈັກໂຕແຫຼະ? ສອງ. ໂອ້ ບໍ່ຢາກເຊື່ອປານໃດແລ້ວ. ບໍ່ຢາກເຊື່ອກໍຕ້ອງເຊື່ອເດີ. ໝາຂ້ອຍເກັ່ງເດ້. ເຂົ້າປ່າເກັ່ງບໍ່? ສາວຫອມ ຄັນຜູ້ບ່າວຝັ່ງໄທເຈົ້າມັກນີ້ ເຈົ້າຊິມັກອີ່ຫຼີບໍ່? ມັກ. ມັກອີ່ຫຼີ? 100%? ຮ້ອຍ. ຄັນຜູ້ບ່າວຝັ່ງໄທມັກແລ້ວ ເຈົ້າຊິຢູ່ໃສ? ຢູ່ນຳອີ່ພໍ່ ຫຼືວ່າຢູ່ຝັ່ງໄທ? ຢູ່ຝັ່ງໄທກໍໄດ້. ຢູ່ຝັ່ງໄທກໍໄດ້ບໍ່? ແມ່ນບໍ່? ແມ່ນ. ຈັກເປີເຊັນ? ຂໍເປີເຊັນແດ່ດູ ລ້ານບໍ່? ຫຼືວ່າ 10%? ຄັນ 10% ແລ້ວບໍ່ເອົາເດີ. ຮ້ອຍ. ຮ້ອຍເລີຍ? ອໍ ສະແດງວ່າຂ້ອຍຊິໃຫ້ປັບໝາກສິບເລີຍ. ມື້ນີ້ມາຢ້ຽມຢາມສາວຫອມທຸກຄົນ. ດົນແລ້ວບໍ່ໄດ້ໄປຢ້ຽມຢາມສາວຫອມ ກໍເລີຍມາຢ້ຽມຢາມນ້ອງ. ຄ່າດອງເດ້ ເທົ່າໃດດຽວນີ້ນະ? ອີ່ແມ່ 50 ລ້ານ. 50 ລ້ານ ອີ່ແມ່ເຈົ້າເວົ້າ? ເຈົ້າ ຫຼືວ່າອີ່ແມ່ເຈົ້າ? ຂ້ອຍ. ເຈົ້າເອງ? ອໍ ຫຼັງຈາກປົງເງິນ 50 ລ້ານແລ້ວ ກໍຕ້ອງເມືອນຳຜົວເລີຍ. ແມ່ນ. ອໍ ຜູ້ບ່າວລຸ້ນໃດເຈົ້າຊິມັກນີ້? ລຸ້ນໃດກໍໄດ້. ລຸ້ນໃດກໍໄດ້. ເຈົ້ານະຈັກປີແລ້ວຕອນນີ້ນະ? 18. 18 ປີ. ໂອ້ ສະແດງວ່າເອົາຜົວໄດ້ແລ້ວ 18 ປີ ກໍຄືຖືກຕາມກົດໝາຍແລ້ວທຸກຄົນ ຖືກຕາມປະເພນີແລ້ວ 18 ປີກະເອົາຜົວໄດ້ແລ້ວ. ຜູ້ບ່າວອາຍຸຫຼາຍກໍເອົາບໍ່? ເອົາ. 50 ກໍເອົາ 60 ກໍເອົາ. ອໍ ເຂົາຊິເຮັດວຽກບໍ່ໄດ້ເດ້ຊະ? ບໍ່ໄດ້ກໍຢ່າ. ບໍ່ໄດ້ກໍຢ່າບໍ່? ເອີ ຄືມັກ ຈະມັກ ສາເຫດຫຍັງທີ່ມັກອາຍຸຫຼາຍ? ຮະ? ເຂົາບໍ່ຫຼາຍໃຈ? ແມ່ນ. ຫຼືວ່າແບບຊິເອົາຊັບສິນເງິນທອງເຂົາ? ບໍ່. ບໍ່ແມ່ນ? ອໍ ຄືແບບ ເປັນຫຍັງເຈົ້າຄືບໍ່ມັກແບບໄວລຸ້ນ ສ່ຳອາຍຸສ່ຳເຈົ້າ? ໄວລຸ້ນຫຼາຍໃຈ. ຫຼາຍໃຈບໍ່? ສະແດງວ່າເຈົ້າເຄີຍມີຜູ້ບ່າວໄວລຸ້ນແລ້ວ? ບໍ່. ບໍ່ເຄີຍ? ເອີ ແຕ່ວ່າເຫັນໝູ່? ຂ້ອຍເຫັນໝູ່. ເຫັນໝູ່ເຈົ້າ? ມາຫຼາຍຄົນແລ້ວເດ້. ຫຼາຍຄົນແລ້ວ. ທຳອິດເຂົາເຈົ້າວ່າຈັ່ງໃດທຳອິດ? ທຳອິດເຂົາກໍວ່າຮັກ ຮັກເຈົ້າທີ່ສຸດ ຮັກເຈົ້າທີ່ສຸດໃນໂລກ. ສຸດທ້າຍກະຖິ້ມເຈົ້າໄປ ແນວນັ້ນບໍ່? ອໍ ສາເຫດກໍຄື ສາເຫດທີ່ນ້ອງບໍ່ມັກໄວລຸ້ນກໍຄືລາຍຈ່າຍ ແບບວ່າເລືອກຫຼາຍເນາະ. ແມ່ນ. ກໍຄືນ້ອງມັກແບບຜູ້ບ່າວລຸ້ນອາຍຸ 40 ປີ 50 ປີທຸກຄົນ. ຄັນຄົນອາຍຸ 40 ປີ 50 ປີນີ້ ລາຍຈ່າຍກໍບໍ່ເອົາອີກ? ບໍ່ເອົາ. ບໍ່ເອົາ. ອໍ ຕ້ອງມັກແບບຄົນຮັກດຽວໃຈດຽວ. ແມ່ນ. ວຽກງານການລາບໍ່ເຮັດກໍໄດ້ ຂໍແຕ່ຢູ່ດ້ວຍໃຈ. ນີ້ທຸກຄົນ ຟັງເອົາເດີ FC ແຕ່ມັກສາວຫອມນີ້ຕ້ອງອາຍຸແກ່ໆໂລດ ແຕ່ວ່າອາຍຸນ້ອຍນີ້ເພິ່ນບໍ່ເອົາເດີ ເພິ່ນຢ້ານຖືກຕົວະ ຕົວະໃຫ້ຮັກແລ້ວຍັງບໍ່ພໍ ຕົວະໃຫ້ສາວຫອມໄຫ້ອີກ. ສາວຫອມ FC ຜູ້ໃດວ່າຂ້ອຍກັບເຈົ້ານະເປັນແຟນກັນ ມັກກັນ? FC ຝັ່ງໄທ. FC ຝັ່ງໄທ. ໂອ້ ເຮົາເປັນພີ່ນ້ອງກັນຫຼືວ່າບໍ່ແມ່ນ? ເຮົາກໍພີ່ນ້ອງກັນ. ເຮົາເປັນພີ່ນ້ອງກັນເນາະ. ເປັນພີ່ນ້ອງກັນແທ້ເດີທຸກຄົນເດີ. ກະ FC ຫຼາຍໆຄົນຢ່າເຂົ້າໃຈຜິດວ່າເຮົາຊິມັກຊິຮັກກັນ ບໍ່ແມ່ນ. ກໍຄືເຮົາເປັນພີ່ເປັນນ້ອງກັນ ເປັນພີ່ເປັນນ້ອງກັນອີ່ຫຼີນີ້ແຫຼະເນາະ ສາວຫອມເນາະ. ບໍ່ແມ່ນວ່າແບບຊິນັບຖືເປັນຍາດເປັນນ້ອງ ບໍ່ແມ່ນ. ກໍຄືທາງອີ່ແມ່ສາວຫອມກະເປັນພີ່ນ້ອງທາງອີ່ພໍ່ ຫຼືວ່າທາງອີ່ແມ່ສາວຫອມ? ລືມແລ້ວ. ບໍ່ຮູ້. ທາງແມ່ເນາະ ທາງແມ່ເດ້ ທາງແມ່ນະ ອັນນັ້ນເປັນພີ່ນ້ອງກັນນະ. ຕອນນີ້ສາວຫອມກໍຄືບໍ່ຍັງກິນ ຄືຍັງບໍ່ກິນເຂົ້າ ຮະ? ຈັກໂມງແລ້ວ? ແມ່ນເບິ່ງໂມງຜິດບໍ່? ບໍ່. ຖືກຈັກນາທີ? 1 ໂມງຈັກນາທີ? ເບິ່ງບໍ່ເປັນແລ້ວ ອັນເດ້. 1 ໂມງ. 1 ໂມງເທົ່າໃດ? 50. ບໍ່. ຫ້ານະ ຫ້າເທົ່າໃດ? 1 ໂມງກາຍ 5 ນາທີ. ໂອ້ 5 ນາທີ ສະແດງວ່າເບິ່ງເປັນຢູ່ທຸກຄົນເດີ. ຄັນວ່າແບບໃຫ້ໄລ່ຊິງນີ້ແລ້ວ ສາວຫອມນີ້ ເຂົາຕົວະແນ່ນອນ. ຂະໜາດອີ່ແມ່ເພິ່ນເຂົາຍັງຕົວະ. ຄົນອື່ນເຂົາວ່າໂລໜຶ່ງນະ ບໍ່ແມ່ນ 9 ໂລນະ 5 ແສນ ພັດອີ່ແມ່ສາວຫອມ 4 ແສນກີບ. ເອົ້າ ແສນໜຶ່ງໄປໃສບັດນີ້? ໂດນເຂົາຕົວະແລ້ວ. ຮຽບຮ້ອຍທຸກຄົນ ກໍຄືມື້ນີ້ເຮົາມາຊ່ວຍນ້ອງນະ. ນີ້ ງາມອີ່ຫຼີທຸກຄົນເລີຍ ງາມຄືຄົນເລີຍ. ຄົນກໍງາມ ໜໍ່ໄມ້ກໍງາມ ງາມເບິດທຸກຢ່າງ. ສາວຫອມ ຄັນວ່າເຈົ້າຊິເອົາຜູ້ບ່າວຝັ່ງໄທນີ້ ຫຼືວ່າໜຸ່ມໄທນີ້ ອີ່ແມ່ເຈົ້າໃຫ້ເອົາບໍ່ ກັບອີ່ພໍ່ເຈົ້າ ໃຫ້ເອົາ? ບໍ່ຮູ້. ບໍ່ຮູ້ ແຕ່ວ່າເຈົ້າຊິເອົາ? ເອົາ. ໂອ້ ສະແດງວ່າເຈົ້າບໍ່ຢ້ານບໍ່ ອີ່ພໍ່ອີ່ແມ່ເຈົ້າ? ບໍ່ຢ້ານບໍ່? ກໍຢ້ານຄືກັນ. ໂອ້ ແຕ່ວ່າເລື່ອງຄວາມຮັກເນາະ ຫ້າມບໍ່ໄດ້ ກໍຄືໃຈມັນໄປໄປແລ້ວ ໃຈມັນຫາຍໄປແລ້ວ ກໍຄືກັບຄືນບໍ່ໄດ້. ແມ່ນ. ຄືກັນກັບເຮົາຂີ່ເຮືອເນາະ ຂີ່ຢູ່ຮອດຕາຝັ່ງແລ້ວ ຊິກັບກໍກັບບໍ່ໄດ້ ກັບກໍຄືມັນເສຍເວລາ ກະຕ້ອງໄປໃຫ້ເຖິງຝັ່ງ. ຜູ້ບ່າວໜຸ່ມໄທນີ້ມີແຕ່ຄົນຫຼໍ່ໆເດ້. ເຈົ້າມັກຄົນຫຼໍ່ ຫຼືວ່າເຈົ້າມັກຄົນບໍ່ຫຼໍ່? ຂ້ອຍບໍ່ໄດ້ເລືອກເລີຍ. ເຈົ້າບໍ່ເລືອກເລີຍ? ຂໍແຄ່ຄົນທີ່ຈິງໃຈກໍພໍ. ໂອ້ ດັນ Mà coi lớp cho ơi mà, từ ngày có qua bà đòi. Ui. ໃຜເອົາ? ໃຜເອົາ? ພີ່ນ້ອງບໍ່? ເຂົາລັກເອົາ? ບໍ່. ຂໍນຳເຈົ້າ? ຍັງບໍ່ໝົດຢູ່ເນາະ ສາວຫອມເນາະ. ຊ້າເລີຍເຈົ້າເຮັດເນາະ. ໃຈເດີ. ແມ່ນບໍ່? ໃຈກໍຄືໄວເດີທຸກຄົນເດີ ເພິ່ນໄດ້ແປເອົາເດີ ສະຫຼະໄອຄືກັນ ແຕ່ວ່າຕົວຈໍ ພາສາລາວກໍຄືໄວ ອັນນີ້ຄືໃຈ ໃຈກໍຄືໄວເນາະ ສາວຫອມ. ໂຍດເດ້ ຊ້າເນາະ ຊ້າ ໂຍດ ໂຍດ ນັ່ງມາໃຫ້ກວນໃຈໄປ ພາປະມານ ແຖວບ້ານສາວຫອມນີ້ ເປັບຊີນະ ເຂົາເອີ້ນວ່າຈັ່ງໃດ? ດາງຽມ ດາງຽມ. ເອົ້າ ແມ່ນບໍ່? ເຂົາບໍ່ເອີ້ນວ່າເປັບຊີບໍ່? ບໍ່ ເຂົາເອີ້ນດາງຽມ. ດາງຽມ. ໂອ້ ສ່ວນບ້ານນາເລົາ ບ້ານນາເລົາກຸດຈີ ເຂົາເອີ້ນວ່າຜັກຊີ. ແມ່ນເດ້ ເຂົາເອີ້ນວ່າຜັກຊີ. ເອົ້າ ເຮົາແລະງົງ ທີມງານບ່າວຕາບ່າວໄຊ. ເອົ້າ ຄືເຂົາເອີ້ນຜັກຊີຫວາ? ວ່າທັງໝົດໃນໝູ່ບ້ານນີ້ເຂົາເອີ້ນຜັກຊີໝົດ ມັນແຕກຕ່າງກັນ. ເຮີ້ຍ ງົງເລີຍ ແບບເດີນນະ ອັນໃດແຮບເລີຍ ຜັກຊີ ໂອເຄ. ແຕ່ວ່າຮຽນໄລ່ ດີແລ້ວກັນເດີ ຢານຕະໜອງຕິ. ຢານຕະໜອງນະ. ຮະ? ຢານຕະໜອງ. ຢານຕະໜອງ ເປັນຈັງນະ ນະ ນະຈະຢູ່ໄປຈັ່ງໃດ? ຮະ ຕິ ມາຢານຕະໜອງຈັ່ງໃດ? ຢານຕະໜອງກິນເຈົ້າເລືອດຕາມດ້ວຍ ຊ້ອມຜາ. ໂອ້ ມື້ນີ້ໝົດມື້ແລ້ວເຈົ້າເນາະ. ຕ້ອງໃຫ້ແລ້ວບໍ່? ຖ້າບໍ່ແລ້ວກໍບໍ່ໄດ້. ບໍ່ໄດ້ ແມ່ເຈົ້າຮ້າຍ. ສາວຫອມ ອ້າຍຊິໃຫ້ເຈົ້າເລືອກເດີ ລະຫວ່າງໜຸ່ມຫຼໍ່ແລ້ວນິໄສບໍ່ດີ ກັບໜຸ່ມຂີ້ຮ້າຍແຕ່ວ່ານິໄສດີ ເຈົ້າຊິເລືອກເອົາຜູ້ໃດ? ຂີ້ຮ້າຍ. ຂີ້ຮ້າຍ. ອ້າວ ລາວຂີ້ຮ້າຍ ເຈົ້າກໍຍັງຊິມັກບໍ່? ເປັນຫຍັງເຈົ້າຄືມັກ? ເອົ້າ ເຂົາບໍ່ໄດ້ຫຼາຍໃຈເດ້ ເຂົາບໍ່ໄດ້ຫຼາຍໃຈ. ເຂົານິໄສດີ ນິໄສດີ. ໂອ້ ຄັນໜຸ່ມຫຼໍ່ແລ້ວນິໄສບໍ່ດີ ເຈົ້າກໍເລີຍບໍ່ເອົາ. ບໍ່ເອົາ. ໂອ້ ຄັນລວຍເດ້? ຫຼໍ່ຢູ່ແຕ່ວ່າລວຍ ເອົາບໍ່? ຜູ້ນັ້ນບໍ່ຫຼໍ່ແຕ່ວ່ານິໄສດີ ຊິເອົາຜູ້ໃດ? ເອົາຜູ້ຫຼໍ່. ເອົາຜູ້ຫຼໍ່. ເອົາ ທຸກຄົນ ມື້ນີ້ກໍມາຊ່ວຍນ້ອງນີ້ເດີ. ມື້ນີ້ເບິ່ງ ໄມ້ອີເມສາວຫອມເອົາມາອີກ. FC ຄົນໃດໃຈດີມາຊ່ວຍສາວຫອມນີ້ເດີທຸກຄົນ. ສາວຫອມວ່າຊິບໍ່ໄຫວແລ້ວ ນັ່ງເປັນຊົ່ວໂມງເລີຍເນາະ. ບໍ່ໄດ້ເຈັບແອວບໍ່? ເຈັບ. ເຈັບ. ອົດເອົາ. ເຈັບ ອົດເອົາ. ຜູ້ບ່າວບໍ່ຮັກກໍອົດໄດ້. ເອົາ ທຸກຄົນ ຕອນນີ້ກໍບ່າວວົງກະຊິໄດ້ໂຈະສ່ຳນີ້ກ່ອນທຸກຄົນ ເພາະວ່າມື້ນີ້ບ່າວວົງກະມາຢ້ຽມມາຢາມສາວຫອມ ເພາະວ່າມື້ນີ້ເພິ່ນເຮັດໜໍ່ໄມ້ ເຮັດໜໍ່ໄມ້ຊ່ວຍອີ່ແມ່ເພິ່ນ ສ່ວນອີ່ແມ່ເພິ່ນກະບໍ່ໄດ້ສະບາຍ ກໍຄືຕາກະບໍ່ຢາກຮຸ່ງປານໃດເນາະ ສາວຫອມເນາະ. ເປັນຈັ່ງໃດ ດີແລ້ວບໍ່ຕາອີ່ແມ່ເຈົ້າ? ຍັງບໍ່ດີ. ໂອ້ ຫຼັງຈາກເຈົ້າຊິຂາຍໜໍ່ໄມ້ນີ້ແລ້ວ ເຈົ້າຢາກໄດ້ຫຍັງເອົາ? ຢາກໄດ້ໂທລະສັບ. ຢາກໄດ້ໂທລະສັບ ກັບຫຍັງແດ່? ໂທລະສັບກັບພັດລົມ. ພັດລົມ. ໂອ້ ຢູ່ເຮືອນນ້ອງນີ້ບໍ່ມີພັດລົມບໍ່ນ້ອງ? ບໍ່ມີ. ອໍ ບໍ່ມີເງິນຊິຊື້. ແປວ່າຍາມຮ້ອນນີ້ນ້ອງນອນຈັ່ງໃດລະ? ບໍ່ຮ້ອນບໍ່? ບໍ່ຮ້ອນ. ຮ້ອນເນາະ. ຢາກໄດ້ແຮງບໍ່? ຢາກໄດ້ແຮງ. ໂອ້ ຢາກໄດ້ແຮງ ແຕ່ວ່າບໍ່ມີເງິນຊື້. ເທົ່າໃດລາຄາພັດລົມນະ? ບໍ່ຮູ້. ອໍ ລາຄາພັດລົມກໍບໍ່ຮູ້ທຸກຄົນເລີຍ. ຢູ່ໃນເຮືອນນ້ອງບໍ່ມີເລີຍບໍ່ແຕ່ເກົ່າ? ບໍ່ມີເລີຍ. ບໍ່ມີ. ບໍ່ມີເລີຍ. ກໍຄືນອນກໍນອນແບບຮ້ອນແບບນັ້ນແຫຼະເນາະ. ແມ່ນ. ເອົາ ທຸກຄົນເອີຍ ຜູ້ໃດໃຈດີ ຜູ້ໃຫຍ່ຝັ່ງໄທຝັ່ງລາວ ຫຼືວ່າຢູ່ຕ່າງປະເທດເນາະ ຄົນໃດໃຈດີກໍສາມາດຊື້ໃຫ້ນ້ອງທຸກຄົນ ເພາະວ່ານ້ອງວ່າຢາກໄດ້ພັດລົມກັບໂທລະສັບ. ໂທລະສັບນ້ອງເພບໍ່ ຄືວ່າຢາກໄດ້ໃໝ່? ເພ. ໂອ້ ຖ້າໂທລະສັບນີ້ເຈົ້າຊິເອົາລຸ້ນໃດເອົາ? ລຸ້ນໃດກໍໄດ້. ລຸ້ນໃດກໍໄດ້. ອໍ ກໍພຽງແຕ່ໃຊ້ໄດ້ເນາະ ສັນຍານແຮງ. ເອົາ ທຸກຄົນ ຄລິບນີ້ກະບ່າວວົງກະຊິຂໍຈົບສ່ຳນີ້ກ່ອນເດີ. ຜູ້ໃດເຂົ້າມາແລ້ວກະຊ່ວຍຝາກກົດໄລກົດແຊ ຝາກໄປຮັບຊົມຄລິບສາວຫອມຕໍ່ໄປທຸກຄົນ. ຄລິບນີ້ກະບ່າວວົງຊິຂໍກ່າວຄຳວ່າສະບາຍດີ.